ເພື່ອນໆຮູ້ບໍ່ວ່າ ສັດໂຕນ້ອຍໆຕາໃຫຍ່ໆທີ່ເຮົາເຫັນນີ້ ເຂົາຄືລີງລົມ. ລີງລົມມີຢູ່ປະມານແປດສາຍພັນໃນທົ່ວໂລກ, ພົບໄດ້ໃນເອເຊຍຕາເວັນອອກສຽງໃຕ້, ລວມເຖິງປະເທດໄທ, ລາວ, ກຳປູເຈຍ ແລະ ມາເລເຊຍ. ພວກເຂົາມັກອາໄສຢູ່ໃນປ່າດົງດິບ ແລະ ຊື້ນ. ຈຸດເດັ່ນຂອງລີງລົມຄືການເຄື່ອນໄຫວຊ້າຫຼາຍ, ຊ້າແຕ່ລະມັດລະວັງ ເພາະພວກເຂົາອອກຫາກິນກາງຄືນ. ໃຊ້ສາຍຕາໃຫຍ່ໆເບິ່ງເຫັນໃນຍາມຄ່ຳຄືນໄດ້ດີເດີ້ເພື່ອນໆ. ລີງລົມກິນແມງໄມ້, ໝາກໄມ້ປ່າ ແລະ ນ້ຳຫວານຈາກເກສອນດອກໄມ້. ຊ່ວຍຄວບຄຸມປະລິມານແມງໄມ້ໃນປ່າໄມ້ ແລະ ຊ່ວຍກະຈາຍແກ່ນພືດໃຫ້ເກີດໜໍ່ຕໍ່ແໜງຂຶ້ນໄປເລື້ອຍໆ. ອີກຢ່າງທີ່ຄົນສ່ວນຫຼາຍບໍ່ຮູ້ຄື ລີງລົມເປັນສັດລ້ຽງລູກດ້ວຍນ້ຳນົມທີ່ມີພິດ. ເຂົາສ້າງພິດຈາກຕ່ອມຢູ່ຂໍ້ສອກ ແລະ ເລຍໃສ່ຕົນໂຕເພື່ອປ້ອງກັນຕົວເອງຈາກນັກລ່າ. ທຳມະຊາດອອກແບບມາໃຫ້ລີງລົມເປັນສິ່ງທີ່ມີຊີວິດເຊື່ອງຊ້າ, ລຶກລັບ, ແຕ່ງົດງາມຄືກັບລີງລົມຕົວນີ້ເລີຍ.